ບາງຄັ້ງສັດໂຕນ້ອຍໆກໍຍັງສາມາດສອນບົດຮຽນອັນໃຫຍ່ໃຫ້ກັບຄົນເຮົາໄດ້ ໂດຍທີ່ບໍ່ຕ້ອງເວົ້າຫຍັງຈັກຄຳ. ທຸກໆເຊົ້າ ມີນົກເຂົາສະຫວາສອງໂຕມັກຈະອອກມາຫາອາຫານຢູ່ບ່ອນນີ້. ແຕ່ຖ້າຍ້ອນກັບໄປໃນຕອນທຳອິດ, ພວກມັນບໍ່ກ້າເຂົ້າມາໃກ້ຄົນເລີຍ. ພຽງແຕ່ເຫັນຄົນຍ່າງເຂົ້າໄປໃກ້ໆ, ມັນກໍບິນໜີໄປແລ້ວ. ຂ້ອຍເອງກໍບໍ່ໄດ້ພະຍາຍາມຈັບມັນ, ບໍ່ໄດ້ໄລ່ມັນ ແລະ ບໍ່ເຄີຍຄິດຈະທຳຮ້າຍມັນ. ບາງມື້ເວລາມີເຂົ້າເຫຼືອຈາກການກິນ, ຂ້ອຍກໍເອົາໄປວາງໄວ້ໃຫ້ພວກມັນ. ຫຼາຍມື້ຕໍ່ມາ, ພວກມັນຄ່ອຍໆຮຽນຮູ້ວ່າ ຄົນເຮົານີ້ບໍ່ໄດ້ຄິດຮ້າຍຕໍ່ພວກມັນ. ຈາກທີ່ເຄີຍຢູ່ໄກກໍຄ່ອຍໆເຂົ້າມາໃກ້, ຈົນມື້ນີ້ຂ້ອຍຍ່າງໄປຍ່າງມາ, ຍົກໂທລະສັບຂຶ້ນມາຖ່າຍພາບ, ພວກມັນກໍຍັງຢູ່ບ່ອນເດີມ, ບໍ່ໄດ້ບິນໜີ. ເມື່ອເຫັນພາບນີ້, ຂ້ອຍກໍຄິດເຖິງຊີວິດຄົນເຮົາ. ຄວາມໄວ້ໃຈບໍ່ແມ່ນສິ່ງທີ່ຂໍກັນໄດ້. ບາງຄົນເວົ້າດີຫຼາຍ, ສັນຍາດີຫຼາຍ, ແຕ່ຖ້າການກະທຳບໍ່ດີ, ຄົນອື່ນກໍຍັງຢ້ານ ແລະ ບໍ່ກ້າເຊື່ອໃຈ. ແຕ່ຖ້າເຮົາເຮັດດີຢ່າງສະເໝີຕົ້ນສະເໝີປາຍ, ເຖິງຈະບໍ່ມີຄຳເວົ້າຫຼາຍ, ອີກຝ່າຍກໍຈະຄ່ອຍໆເຫັນຄວາມຈິງດ້ວຍຕົນເອງ. ເໝືອນກັບນົກສອງໂຕນີ້, ມັນບໍ່ໄດ້ເຊື່ອໃຈຂ້ອຍໃນມື້ດຽວ. ມັນໃຊ້ເວລາ, ໃຊ້ການສັງເກດ ແລະ ໃຊ້ການກະທຳຂອງຂ້ອຍເປັນຄຳຕອບ. ແລະ ອີກຢ່າງໜຶ່ງທີ່ນົກສອງໂຕນີ້ສອນຂ້ອຍກໍຄື ຊີວິດຕ້ອງກິນ. ນົກຕ້ອງອອກຫາອາຫານ. ເຖິງຈະບໍ່ຮູ້ວ່າມື້ນີ້ຈະພົບຫຍັງ, ອາດຈະພົບອາຫານ, ອາດຈະພົບກັບອັນຕະລາຍ ຫຼື ອາດຈະພົບສັດອື່ນທີ່ຄິດຮ້າຍຕໍ່ມັນ, ແຕ່ມັນກໍຕ້ອງບິນອອກໄປ. ຄົນເຮົາກໍຄືກັນ, ຕື່ນຂຶ້ນມາແຕ່ລະມື້ ກໍຕ້ອງອອກໄປເຮັດທຳມາຫາກິນ, ຫາລ້ຽງຄອບຄົວ. ເຖິງຈະຮູ້ວ່າຊີວິດຂ້າງນອກບໍ່ໄດ້ປອດໄພສະເໝີໄປ, ບາງມື້ເຮົາອາດໂຊກດີ, ບາງມື້ເຮົາພົບອຸປະສັກ, ບາງມື້ຕ້ອງຜິດຫວັງ, ແຕ່ກໍຕ້ອງລຸກຂຶ້ນສູ້. ເພາະຊີວິດບໍ່ໄດ້ສັນຍາວ່າຈະງ່າຍ, ແຕ່ຊີວິດສອນໃຫ້ເຮົາຮູ້ວ່າ ຖ້າເຮົາຍັງມີລົມຫາຍໃຈ, ເຮົາກໍຍັງມີໂອກາດກ້າວຕໍ່ໄປ. ນົກສອງໂຕນີ້ສອນຂ້ອຍວ່າ ການສ້າງຄວາມໄວ້ໃຈຕ້ອງໃຊ້ເວລາ, ການຫາລ້ຽງຊີວິດຕ້ອງກ້າວຕໍ່ໄປ ແລະ ການດຳເນີນຊີວິດຕ້ອງມີທັງຄວາມຮອບຄອບ ແລະ ຄວາມກ້າ. ສັດຕົວນ້ອຍໆກໍຍັງຮູ້ຈັກອອກຫາກິນ, ເຖິງຈະບໍ່ຮູ້ວ່າຂ້າງໜ້າຈະພົບຫຍັງ, ແລ້ວຄົນເຮົາຈະປ່ອຍໃຫ້ຄວາມຢ້ານມາຢຸດຊີວິດເຮົາໄດ້ບໍ່? ບາງທີຄຳຕອບຂອງຊີວິດອາດຢູ່ໃນນົກສອງຕົວນີ້ ແລະ ຢູ່ໃນທຸກໆກ້າວທີ່ເຮົາຍັງກ້າວຕໍ່ໄປ.